ເປັນໃດ ສົງພະໄດ້ອັນ ຈັກວັດແລ້ວລະ? ວັດແຕ່ບ້ານດົງມາຮອດພີ້ເລີຍ. ໂອ້ ອັນນີ້ແນະນຳຊື່ແດ່ ນ້ອງຫຍັງເກາະ? ແຕງຈິງ. ແຕງຈິງ. ຊິຂໍນ້ອງເພິ່ນ ມື້ໜ້າຊິຂໍນ້ອງເພິ່ນໄປຖ່າຍຢູ່ເຮືອນພີ່ນ້ອງ ເຮືອນຢູ່ຝັ່ງນີ້ເນາະ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີປ້າລຸງອາ ນ້າບ່າວນ້າສາວ ທັງພາຍໃນ ແລະ ຕ່າງປະເທດເດີ ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຍິ້ມຫຍັງເດ້ ດຽວຊິໄດ້ເຂົ້າກ້ອງເດີ ຈັກໜ້ອຍເດີ. ພົບພໍ້ກັນມື້ນີ້ຢູ່ວັດບ້ານແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ ຢູ່ວັດບ້ານເກີດ ວັດບ້ານບ່າວຈອຍເອງແຫຼະພີ່ນ້ອງເນາະ. ມື້ນີ້ວັນສົງການເນາະ ສະບາຍດີວັນສົງການ ແລ້ວກໍສະບາຍດີປີໃໝ່ລາວພີ່ນ້ອງ. ມື້ນີ້ມາດ່ຽວເດ້ພີ່ນ້ອງ. ມື້ນີ້ບ່າວຈອຍຈະເກັບພາບ ບໍ່ຮູ້ວ່າຊິເກັບໄດ້ຫຼາຍສ່ຳໃດພີ່ນ້ອງ ເພາະວ່າເຮົາຖ່າຍຮູບແດ່ພີ່ນ້ອງ ບໍ່ໄດ້ຖ່າຍຮູບ ພະຍາຍາມເກັບຮູບເກັບພາບລົງ ນຳໄປລົງບ້ານຟ້າຫຼາຍໆພີ່ນ້ອງເນາະ ແລ້ວກໍຄລິບສັ້ນພີ່ນ້ອງ. ຜິດພາດປະການໃດກາບຂໍໂທດຂໍອະໄພເດີພີ່ນ້ອງເດີ. ມາເອົາບຸນນຳກັນພີ່ນ້ອງ ມື້ນີ້ວັດບ້ານບ່າວຈອຍເອງເນາະ. ແດດຍັງແຮງຢູ່ພີ່ນ້ອງ ແດດຍັງແຂງຢູ່ ຍ້ອນແສງໜ້ອຍໜຶ່ງ. ນີ້ຄືວັດບ້ານແດນສະຫວັນພີ່ນ້ອງ. ເມື່ອກີ້ນີ້ກໍພົບນ້ອງໆ ຄົນທີ່ເຄີຍອອກຄລິບຢູທູບຫຼາຍຢູ່ເດ້ພີ່ນ້ອງ. ນ້ອງໆເພິ່ນ ຢ່າປົບຢ່າແລ່ນເດີ ມາເຂົ້າວັດເຂົ້າວາທຳບຸນແຫຼະ ມາທ່ຽວແຫຼະ. ອັນນີ້ມາແຕ່ບ້ານໃດນ້ອງໆ? ບ້ານຫ້ວຍລົວ. ໂອ້ ບ້ານຫ້ວຍລົວກໍມີແຕ່ຜູ້ສາວງາມໆເນາະນີ້ເນາະ. ແຕ່ປະລຸດປະລອຍທັງເບິດ. ນ້ອງຫຍັງນີ້ລະ? ນ້ອງວອນ. ອ້າວ ແນະນຳຊື່ແດ່ແຕ່ລະຄົນ. ຜູ້ນີ້ເດ ນ້ອງຫຍັງ? ນ້ອງລານ. ນ້ອງລາງ. ລານ. ລານ. ຜູ້ນີ້ເດລະ? ເຄ. ນ້ອງເຄ. ໂອ້ ມາແຕ່ຫ້ວຍລົວທັງເບິດ. ຜູ້ນີ້ເດ? ເວິນ. ເວິນ. ເອົາ ໄປສົງພະ ເຮັດບຸນນຳ. ອັນນີ້ກໍມີອັນຜູ້ໃຫຍ່ໃຈບຸນ FC ເພິ່ນລ້ຽງນ້ຳເດີພີ່ນ້ອງ. ນີ້ພາບບ້ານເຮົາ ບັນຍາກາດວັດບ້ານເຮົາພີ່ນ້ອງ. ເອົາ ເພິ່ນບໍ່ໄດ້ເປີດຕູ້ເລີຍເນາະ ຊ່ວງນີ້ຄົນຍັງບໍ່ມາຫຼາຍ. ຄົນບ້ານເຮົາຂາຍເຄື່ອງ ຂາຍໝານຢູ່ບໍ່? ຂາຍດີ. ຂາຍດີຢູ່ເນາະ. ແມ່ນແຫຼະ ຄົນຍັງມາບໍ່ຫຼາຍເນາະ. ແມ່ນ. ຄົນຍັງມາບໍ່ຫຼາຍ ປີນີ້ຄືຍັງງຽບໆຢູ່. ແມ່ຄ້າ ໂອ້ ງາມແທ້ແມ່ຄ້າຕົວນີ້ເນາະ. ຊື່ໃດລະ? ຈຸຍ. ຫຍັງເກາະ? ຈຸຍ. ຈຸຍ. ໂດຍ. ພີ່ນ້ອງເອີຍ ນີ້ຄົນໃນບ້ານບ່າວຈອຍເອງເລີຍເດ້ເນາະ. ໃນບ້ານ. ບໍ່ໄດ້ຄ່ອຍເຫັນດອກພີ່ນ້ອງ ຢູ່ຄົນລະໂຊນກັນ ເພາະວ່າບ້ານມັນໃຫຍ່ພີ່ນ້ອງ ປະມານ 700-800 ຫຼັງຄາເຮືອນ ລະມີໂຊນສາມສີ່ໂຊນເລີຍ ເຮົາບໍ່ໄດ້ໄປຫາກັນເລີຍ ບໍ່ຮູ້ຈັກກັນ. ມາຂາຍຫຍັງແດ່? ຂາຍນ້ຳຂາຍໃນບໍ່? ໂດຍ. ອ້າວ ຂໍໃຫ້ຂາຍໝານເດີ. ໂດຍ ຂອບໃຈ. ດຽວຈັກໜ້ອຍຈະຂໍຖ່າຍຮູບນຳ ດຽວຈະຖ່າຍຮູບ. ໄດ້ນ້ຳພະແລ້ວເນາະ. ເອົາ ສະຫົວສະຫາງ. ນີ້ແຫຼະພີ່ນ້ອງ ງຽບໄດ໋. ມື້ອື່ນຄົນຈະອອກຈາກເຮືອນພີ່ນ້ອງ ມື້ນີ້ແຫຼະ ເພິ່ນຍັງຫຼິ້ນຢູ່ເຮືອນຢູ່ ຍັງ ເພິ່ນສົງພະແບບນີ້ແຫຼະພີ່ນ້ອງ. ພະເພິ່ນກໍຍ້າຍຢູ່ນີ້ພີ່ນ້ອງ ກາບໄຫວ້ບູຊາ. ນີ້ກໍທັງປ້າລຸງ ນີ້ທັງສະມາຄົມແມ່ບ້ານ ບ້ານແດນສະຫວັນເດ້ນີ້ເນາະ ປ້າລຸງເອົາອາທັງເບິດ. ສະບາຍດີ ສະບາຍດີ. ມື້ນີ້ອອກກ້ອງຢູທູບໄດ້ນີ້ ບ້ານພວກເຈົ້າເອງນີ້. ສະບາຍດີເດີ ມາປີໃໝ່ເດີ ສະບາຍດີປີໃໝ່ເດີ. ໂອ້ຍ ນີ້ແມ່ເຖົ້າເພິ່ນ ແມ່ເຖົ້າ ໄປໂຊກໄປລາບ ມາຜູກແຂນປີໃໝ່. ຄົນຍັງມາບໍ່ຫຼາຍເນາະ ປີນີ້ເນາະ. ບໍ່ຫຼາຍ. ຫຼາຍຢູ່ເນາະ. ຫຼາຍ ເມືອນຳແດ່ແລ້ວ ເມືອນຳແດ່ແລ້ວ. ໂດຍ ມື້ອື່ນແຮງຫຼາຍ ມື້ທີສອງ. ແມ່ນ ມາຫຼາຍ. ໂດຍ ໂດຍ. ຕອນຫຼາຍໆ. ໂອ້ ຍັງເຂົ້າມາກ່ອນຫັ້ນບໍ່? ໂອ້ ໂດຍ ບໍ່ຂາຍ. ອັນນີ້ນ້ອງມົດແດງ ຮຽນຈົບແລ້ວບໍ່? ຍັງ. ນ້ອງສາວເພິ່ນໄປຮຽນຢູ່ດານັງເນາະ. ຈັກປີແລ້ວໄປຮຽນນະ? 4 ປີແລ້ວ. 4 ປີແລ້ວ. ຈົບແລ້ວ. ຍັງອີກປີໜຶ່ງບໍ່? ມີອີກ 3 ປີ ຕໍ່ໂທ. ໂອ້ ເດັກນີ້ມັນໄປຮຽນສູງຂະໜາດ ພີ່ນ້ອງເອີຍ. ດີໃຈນຳ ດີໃຈນຳ. ນີ້ນ້ອງມົດແດງເດີພີ່ນ້ອງເດີ ສາວບ້ານແດນສະຫວັນເຮົາໄດ໋ນີ້ເນາະ. ງາມເດີພີ່ນ້ອງ. ໂອ້ ເພິ່ນວ່າຄົນນັ້ນຫຼາຍແລ້ວ. ສຸກີ້ນີ້ເຫັນເຕັ້ນຢູ່ເນາະ ເຊົາເຕັ້ນເນາະ ບັດນີ້ເນາະ. ພັກຜ່ອນ. ແດນເຊີພັກຜ່ອນ ມີແຕ່ເຮັດອັນນີ້ແຫຼະ. ໂດຍ ຍັງພັກຜ່ອນຢູ່. ໄດ້ເພິ່ນແລ້ວ ສ້າງສັນ ສ້າງສັນບ້ານເຮົາ. ເອົາຄັກແນ່ເດີ. ໂດຍ. ເດຈອຍເອີຍ ເບິ່ງແຍງບ້ານເຮົາແດ່ເດີ. ໂດຍ. ຈັກໜ້ອຍຈະພາເມືອເດີ ຊິເປີດເພງ ຊິເຕັ້ນແລ້ວຈະສົດເດີ. ດຽວຊິເກັບງານໃຫ້ເດ້ ເກັບພາບງາມໆໃຫ້. ເກັບພາບງາມໆ. ໂດຍ ຕັ້ງໃຈ ຕັ້ງໃຈປີນີ້. ເປັນໃດ ສົງພະໄດ້ອັນ ຈັກວັດແລ້ວລະ? ວັດແຕ່ບ້ານດົງມາຮອດພີ້ເລີຍ. ໂອ້ ອັນນີ້ແນະນຳຊື່ແດ່ ນ້ອງຫຍັງເກາະ? ແຕງກິງ. ແຕງກິງ ນ້ອງແຕງກິງ. ຜູ້ນີ້ເດ? ສາວຫຼ້າ. ອັນນັ້ນເກາະ? ສາວຫຼ້າ. ສາວຫຼ້າ. ສາວຫຼ້າ ມານຳກັນ ຈັກຄົນມານຳກັນນີ້? ຫ້າ. ຫ້າຄົນ. ໂອ້ ມີຄົນມາສົງພະເດີພີ່ນ້ອງ. ນ້ອງແຕງກິງກໍຈະໄດ້ເຫັນໃນຊ່ອງຂອງສາຍບຸນເນາະ. ຮອດຂັ້ນໃດແລ້ວ? ເຮືອນບໍ່? ເພິ່ນກຳລັງເຮັດເຮືອນບໍ່? ມຸງຫຼັງຄາແລ້ວ. ມຸງຫຼັງຄາແລ້ວ. ໂອ້ ດີໃຈນຳ ດີໃຈນຳ. ໂຊກດີແລ້ວ ເຈີສາຍບຸນໃຫຍ່ໆແລ້ວ ໂຊກດີແລ້ວ. ຄຳໜຶ່ງກະເຖົ້າ. ນີ້ຊິໄປວັດໃດຕໍ່ບັດນີ້? ເມືອເລີຍ. ເມືອເລີຍ. ໂອ້ ເມືອໄວເນາະ. ມື້ອື່ນເດ້ ໄປຫຼິ້ນທາງໃດອີກມື້ອື່ນ? ບໍ່ຮູ້ນຳສາວຫຼ້າ. ໄປນຳກັນບໍ່? ບໍ່ໄດ້ໄປແລ້ວ. ໄປນຳພຸ້ນແຫຼະເນາະ ກ້ອງຄົວພຸ້ນແຫຼະ. ໂອເຄ ບາຍບາຍ ຂອບໃຈ. ສົງພະແລ້ວລະບໍ່? ໂດຍ ແລ້ວແລ້ວ. ໄປໃສຕໍ່ບັດນີ້? ເມືອບ້ານ. ເມືອບ້ານ. ບໍ່ໄດ້ໄປວັດບ້ານອື່ນອີກບໍ່? ໄປມາແລ້ວ. ໄປມາແລ້ວ ຄົບໝົດແລ້ວ. ໄດ້ຈັກວັດ? ໄດ້ເກົ້າຫຼື 10? ຂ້ອຍໄດ້ສອງວັດ. ໄປແຕ່ບ້ານດົງ ແລະກະ ຍັງວັດບ້ານເຮືອງຍັງບໍ່ໄດ້ເຂົ້າ. ອໍ ຍັງຊິໄປແວ່ອີກບໍ່ ຫຼືບໍ່ໄດ້ແວ່? ຍັງຖາມ. ໂອ້ ເປັນຕາປູເປັນຕາແພງເນາະ ພີ່ນ້ອງເນາະ. ແນະນຳຊື່ໃໝ່ແດ່ ຜູ້ນີ້ຊື່ໃດລະ? ຊື່ນ້ອງລ້ຽງ. ນ້ອງລ້ຽງ. ຜູ້ນີ້ເດ້ ເຈົ້າເດ້? ກອງມີ. ນ້ອງມີ. ກອງມີ. ກອງມີ. ຜູ້ນີ້ເດ້? ໃຈດີ. ຮະ? ໃຈດີ. ໃຈດີ. ໂອ້ ສະລີຄືກັນເນາະ. ນີ້ນ້ອງໆ ເພິ່ນມາສົງພະວັດບ້ານບ່າວຈອຍ ພີ່ນ້ອງ. ຄົບແລ້ວເພິ່ນວ່າ ມື້ອື່ນຈະໄປໃໝ່ເນາະ. ເພິ່ນວ່າໄປແລ້ວ. ເທື່ອໄປ ບາງເທື່ອບໍ່ໄດ້ໄປ. ອໍ ບາງເທື່ອໄປ ບາງເທື່ອບໍ່ໄດ້ໄປເນາະ. ໄປຫຼິ້ນໃສຊະບັດນີ້ ຄັນບໍ່ໄປລະ? ຫຼິ້ນຢູ່ໃນບ້ານເລີຍ? ຢູ່ບ້ານກໍບໍ່ໄດ້ຫຼິ້ນ ຢູ່ບ້ານ. ອໍ ເສຍຍາມມັນ. ຢ່າຟ້າວ ໃຫ້ແລ້ວປີໃໝ່ກ່ອນຈຶ່ງເສຍ. ມັນຈັ່ງອັນ ມື້ນີ້ຍັງປີໃໝ່ຢູ່ເດ້. ດຽວຂໍຖ່າຍຮູບກັນເດີ ດຽວຖ່າຍຮູບສາມຄົນ ເກັບພາບ. ຂໍຖາມແດ່ ເພິ່ນມາຫຼິ້ນ ມື້ນີ້ເພິ່ນມາສົງການຢູ່ບ້ານບ່າວຈອຍ. ຊື່ໃດກໍລະ ແນະນຳໃໝ່ແດ່ລະ. ນ້ອງຫຍັງເກາະ? ຢາກມືດເນາະ. ມາຢູ່ເບິ່ງໜ່ອຍ. ຊື່ໃດກໍເຈົ້ານະ? ຊື່ນຸດ. ນຸດ. ໂດຍ. ນ້ອງນຸດ ພີ່ນ້ອງ. ເອົາ ຄືອາຍແທ້ ນີ້ລະສາວເຂດນີ້ລະອາຍເນາະ. ຄືບໍ່ເຫັນໄປສົງພະ ໄປແລ້ວບໍ່? ໄປແລ້ວສົງພະນະ ໄປເລາະສົງພະແລ້ວບໍ່ວະ? ມາກັບໃຜກໍລະ? ມາບ້ານອ້າຍນີ້ມາກັບໃຜ? ຮະ? ມາກັບໃຜມານີ້? ມາກັບແມ່. ມາກັບແມ່. ຈັກຄົນມາ? ມາກັນຈັກຄົນ? ສາມ ສີ່ຄົນກັບຫຼານ. ແມ່ນແລ້ວເນາະ. ນ້ອງນຸດ ນຢູ່ບໍ່? ຍັງຮຽນຢູ່ບໍ່ເຈົ້າ? ອອກແລ້ວ. ຂໍຖ່າຍຮູບໜ່ອຍ ຂໍຖ່າຍຮູບ ຖ່າຍຮູບ ແນມກ້ອງເດີຫຼາຍເດີ. ສາວບ້ານນອກເຮົາຢາກລັກອາຍເນາະ ອາຍບໍ່? ອາຍຫຍັງເດ້? ແມ່ນ້ອງນຸດເນາະ. ໂອ້ ພາກັນມາສົງພະເນາະ. ປີໃໝ່ລາວນີ້ເຈົ້າກໍມັກເນາະ ແຕ່ເຮົາເປັນຄົນບລູເນາະ ເປັນຄົນບລູ ຖືຜີເນາະ. ທຳ ທຳ. ອໍ ມ່ວນບໍ່ ປີໃໝ່ລາວນີ້ມ່ວນບໍ່? ມ່ວນເລີຍ. ມັກເນາະ. ພາດລະພາດເລີຍ. ຄືບໍ່ໄປຟ້ອນນຳເພິ່ນຊັ້ນ? ຂີ່ລົດຈັກມາບໍ່? ຂີ່ລົດຫຍັງມານະ? ລູກໃພ້. ໂອ້ ໂດຍ ລູກໃພ້ກັບລູກສາວ. ໂດຍໆ ເອົາ ໂຊກດີເດີ ເດີນທາງປອດໄພ. ເມືອເລີຍບໍ່ນີ້? ເມືອເລີຍບໍ່? ສາວຫວຽດນາມໄດ້ມາແລ້ວພີ່ນ້ອງ. ຍັງມ່ວນຖ່າຍຮູບຢູ່ເນາະ. ໄດ້ອອກມາລີ້ ຖ່າຍຮູບຫຼາຍແລ້ວບໍ່? ເອົາຫຼາຍໆຊັອດໂລດແຫຼະ. ບໍ່ໃສ່ເສື້ອແຂນຍາວປົກເລີຍບໍ່? ບໍ່ເປັນຫຍັງດອກເນາະ. ກັບແລ້ວບໍ່ບາດນີ້? ໂຊກດີ ໂຊກດີ ຄ່ອຍໄປຄ່ອຍມາ ຢ່າໃຫ້ເຂົາແຊງເດີ. ເປັນບ່ອນແມ່ອອກຫຍັງເພິ່ນມາໃຫ້ຄູບາເພິ່ນໃຫ້ມັດແຂນພີ່ນ້ອງ ມັດແຂນເປັນສິລິມົງຄຸນເນາະ ຕໍ່ຕົວເຮົາພີ່ນ້ອງ ນີ້ປ້າຍມັດແຂນ. ພໍດີ ຂໍນ້ອງເພິ່ນ ມື້ໜ້າຊິຂໍນ້ອງເພິ່ນໄປຖ່າຍຢູ່ເຮືອນພີ່ນ້ອງ ເຮືອນຢູ່ຝັ່ງນີ້ເນາະ ບ້ານແກ້ງກົກ. ອ້າຍໄປຖ່າຍໄດ້ຢູ່ບໍ່? ຢູ່ເຮືອນໄປຖ່າຍໄດ້ບໍ່? ໄດ້ ບໍ່ອາຍເນາະ? ອາຍຫຍັງເດ? ໃຊ້ເຟສບຸກເຈົ້າ ເຟສບຸກເຈົ້າ ນີ້ພີ່ນ້ອງ ແນມກ້ອງແດ່ຫຼາຍ ແນມກ້ອງ ມັນຈະບືດເນາະ. ວ້າວ ນ້ອງນຸດ ໂອເຄ ເອົາເຟສບຸກເພິ່ນພີ່ນ້ອງ ໃຫ້ເອົາເຟສບຸກເຈົ້າ ສະບາຍ ອ້າຍຕິດຕໍ່ຫາ. ບໍ່ ທຸກຍາກບໍ່? ດຽວລູກ ມີຄຳ ເຂົ້າບໍ່ມີ ເຮືອນກໍບໍ່ງາມ. ໂດຍ ດຽວລູກໄປຫຼິ້ນນຳ ໃຫ້ FC ເພິ່ນເຫັນ ເຮົາຄວາມຢູ່ຄວາມກິນແບບໃດຫັ້ນ ບໍ່ຕ້ອງອາຍເດີຫຼ້າເດີ ໃຫ້ອ້າຍຖ່າຍໂລດ. ລາວຈັກປີແລ້ວເຈົ້ານະ? 15. 15 ໄດ້ຮຽນໜັງສືຢູ່ບໍ່? ເປັນຢູ່ບໍ່ໜັງສືໜ້ອຍໜຶ່ງ ເປັນຢູ່ບໍ່? ບໍ່ເປັນ. ບໍ່ໄດ້ຮຽນເລີຍ? ໂດຍ. ບໍ່ໄດ້ຮຽນຮອດຫ້ອງເລີຍ ບໍ່ໄດ້ຮຽນເລີຍ. ໂອ້ຍ ເສຍດາຍເດເນາະ ໜ້າຈະເປັນຄວາມຮູ້. ເອົາໂທລະສັບລົງແດ່ລະ ບໍ່ແຈ້ງພີ່ນ້ອງ ມັນໄດ້. ເອົາພີ່ນ້ອງ ຄລິບນີ້ຈົບໄວ້ສ່ຳນີ້ກ່ອນ. ມື້ນີ້ມື້ແລກເນາະ ມື້ສົງການ ວັດບ້ານບ່າວຈ່ອຍ ວັດບ້ານແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ພົບກັນໃໝ່ໃນມື້ໜ້າເນາະ. ອວຍພອນໃຫ້ພີ່ນ້ອງ FC ທຸກໆທ່ານເດີນທາງຕະຫຼອດປອດໄພເນາະ. ໄປໃສມາໃສກໍຄ່ອຍໄປຄ່ອຍມາເດີພີ່ນ້ອງເດີ. ສະຫວັດດີວັນສົງການ ສະບາຍດີປີໃໝ່ລາວເນາະ. ສະບາຍດີ.